ວັນທີ 17 ຕຸລາ ປີ 2025 ທີ່ຜ່ານມານີ້, ສາມອົງການຈັດຕັ້ງມະຫາຊົນຂອງອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ນຳໂດຍທ່ານ ຄຳສະແຫວງ ວິໄລພົງ ຮັກສາການຫົວໜ້າອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ໄດ້ນຳເອົາເຄື່ອງອຸປະໂພກບໍລິໂພກ, ເຄື່ອງນຸ່ງຫົ່ມ ແລະ ອຸປະກອນການຮຽນ ໄປມອບໃຫ້ແກ່ພໍ່ແມ່ປະຊາຊົນ ແລະ ນ້ອງນັກຮຽນ ໂຮງຮຽນປະຖົມສົມບູນຕົ້ນເຜິ້ງ ບ້ານ 30 ແລະ ບ້ານນ້ຳຟ້າ ເມືອງຕົ້ນເຜິ້ງ ແຂວງບໍ່ແກ້ວ. ໃຫ້ກຽດເຂົ້າຮ່ວມມອບເຄື່ອງໃນຄັ້ງນີ້ ມີທ່ານ ອຸ່ນຄຳ ທຳມະເລີດ ປະທານອົງການປົກຄອງເມືອງຕົ້ນເຜິ້ງ ພ້ອມດ້ວຍບັນດາການນຳພາກສ່ວນກ່ຽວຂ້ອງຂອງເມືອງ, ອົງການປົກຄອງບ້ານ ແລະ ພໍ່ແມ່ປະຊາຊົນເຂົ້າຮ່ວມ. ເຄື່ອງທີ່ນຳມາມອບໃນຄັ້ງນີ້ ປະກອບມີເຄື່ອງນຸ່ງຫົ່ມ, ຜ້າຫົ່ມ, ປຶ້ມ, ບິກ, ສໍ, ຂະໜົມ, ນົມ ແລະ ເຄື່ອງໃຊ້ສອຍອື່ນໆ, ເຊິ່ງເປັນການປະກອບສ່ວນຊ່ວຍເຫຼືອຂອງອົງການຈັດຕັ້ງຊາວໜຸ່ມ, ແມ່ຍິງ, ກຳມະບານ ແລະ ນັກທຸລະກິດ, ຜູ້ປະກອບການ ພາຍໃນເຂດເສດຖະກິດພິເສດສາມຫຼ່ຽມຄຳ. ທັງນີ້ກໍເພື່ອເປັນການແບ່ງປັນນ້ຳໃຈໃຫ້ແກ່ນ້ອງນັກຮຽນ ແລະ ພໍ່ແມ່ປະຊາຊົນທີ່ມີຄວາມຂາດເຂີນ, ເປັນການຊຸກຍູ້ໃຫ້ກຳລັງໃຈໃຫ້ນ້ອງນັກຮຽນ ແລະ ຄູອາຈານ ໃນການຮຽນການສອນ. ໃນໂອກາດນີ້, ການນຳເມືອງຕົ້ນເຜິ້ງ ຕາງໜ້າອົງການປົກຄອງບ້ານ ແລະ ຄູອາຈານ ໄດ້ສະແດງຄວາມຂອບອົກຂອບໃຈຕໍ່ອົງການຈັດຕັ້ງມະຫາຊົນຂອງອົງການຄຸ້ມຄອງບໍລິຫານເຂດເສດຖະກິດພິເສດສາມຫຼ່ຽມຄຳ ແລະ ນັກທຸລະກິດ, ຜູ້ປະກອບການ ທີ່ເຫັນໄດ້ຄວາມຂາດເຂີນຂອງນ້ອງນັກຮຽນ, ພໍ່ແມ່ປະຊາຊົນ ແລະ ໄດ້ໃຫ້ການຊ່ວຍເຫຼືອໃນຄັ້ງນີ້ ແລະ ຫວັງຢ່າງຍິ່ງວ່າຈະໄດ້ຮັບການຊ່ວຍເຫຼືອດ້ານອື່ນໆອີກໃນຄັ້ງຕໍ່ໄປ. ໂອກາດດັ່ງກ່າວ, ການນຳເມືອງຕົ້ນເຜິ້ງ ແລະ ພາກສ່ວນກ່ຽວຂ້ອງຂອງເມືອງ ຍັງໄດ້ນຳເອົາເຂົ້າສານຈາກໂຄງການອາຫານໂລກ ໂດຍການປະສານງານຂອງກະຊວງ ຮສສ ຈຳນວນ 26 ເປົາ ໄປມອບໃຫ້ແກ່ພໍ່ແມ່ປະຊາຊົນບ້ານນາຄຳ ເພື່ອເປັນການບັນເທົາທຸກຈາກຜົນກະທົບຈາກນ້ຳໄຫຼຊຸ ເຮັດໃຫ້ເນື້ອທີ່ເຂົ້ານາປີຖືກຫີນ, ແຮ່ຊາຍ ທັບຖົມເສຍຫາຍ ໃນໄລຍະລະດູຝົນຜ່ານມາຕື່ມອີກ.